ສະບາຍດີ ມິດຮັກແຟນເພງເນາະ ໝູ່ເພື່ອນຢູ່ໃນເຟສບຸກຂອງເມກະລາ ສະບາພອນ ທຸກໆທ່ານເນາະ ມິດໝໍແຄນ ແຟນໝໍລຳ ໂດຍສະເພາະແມ່ນນັກລ່າຝັນທີ່ເດີມພັນດ້ວຍສຽງເພງ. ຂ້າພະເຈົ້າເມກະລາ ສະບາພອນ ມາໃນໂຄງການຄລິບຮອດໂຄເວີເພງຮິດເນາະ ເຊິ່ງວ່າໂຄງການນີ້ໄດ້ຮັບການສະໜັບສະໜູນຈາກນີ້ເລີຍເນາະ ອາຫານເສີມຂັບໄລ່ໄຂມັນ SP SP Slim Perfect ເນາະ ຜູ້ໃດທີ່ວ່າມີບັນຫາໃນເລື່ອງຂອງນ້ຳໜັກເນາະ ຢາກຄວບຄຸມນ້ຳໜັກໃຫ້ຄົງທີ່ເນາະ ສາມາດທີ່ຈະໃຫ້ SP ໄປຊ່ອຍໄດ້ ພຽງແຕ່ກິນ SP ໜຶ່ງເມັດກ່ອນອາຫານຄາບໜັກໆຂອງທ່ານເທົ່ານັ້ນ ກໍສາມາດເຮັດໃຫ້ທ່ານນັ້ນມີຮູບຮ່າງທີ່ຄືເກົ່າ ແບບຄົງທີ່ ແຕ່ກິນໄດ້ ວ່າຈັ່ງຊີ້ຊະເນາະ. ແລ້ວສຳລັບຜູ້ໃດທີ່ວ່າມີນ້ຳໜັກເກີນ ຢາກຈະໃຫ້ SP ໄປຊ່ອຍໃນການຫຼຸດນ້ຳໜັກກໍໄດ້ຄືກັນ ພຽງແຕ່ກິນ SP ໜຶ່ງເມັດກ່ອນອາຫານເຊົ້າເນາະ ແລ້ວອອກກຳລັງກາຍຄວບຄູ່ ກິນຈົນກວ່ານ້ຳໜັກຂອງທ່ານນັ້ນຈະລົງ ແລ້ວຈຶ່ງຢຸດກິນເນາະ. SP ສິ່ງດີໆທີ່ເມກະລາຢາກຈະມອບໃຫ້ທຸກໆທ່ານເນາະ. SP ດີແນວໃດແມ່ນບໍ່? ດີໄປຊ່ອຍໃນເລື່ອງຂອງດັກຈັບໄຂມັນໄດ້ດີຢ້ຽມກັນເລີຍເນາະ. ກິນເຂົ້າໄປນີ້ ໄຂມັນທີ່ທ່ານກິນເຂົ້າໄປຖືກດັກຈັບແລ້ວໃຫ້ອອກໄປທາງລະບົບຂັບຖ່າຍເນາະ. ອັນທີສອງຄື SP ໄປຊ່ອຍເຜົາຜານໄຂມັນທີ່ສະສົມໃນຮ່າງກາຍ ເປັນສາເຫດເຮັດໃຫ້ນ້ຳໜັກຂຶ້ນ ຫຼືວ່າຕຸ້ຍ ນ້ຳໜັກເກີນຈັ່ງຊີ້ເນາະ ໄປເຜົາຜານອອກແລ້ວ ເວລາທ່ານນັ້ນອອກກຳລັງກາຍໜ້ອຍໜຶ່ງ ນ້ຳໜັກຂອງທ່ານຈະລົງໄວກັນເລີຍເນາະ. ອັນທີສາມຄື SP ໄປຊ່ອຍກະຊັບຮູບຮ່າງຂອງທ່ານນັ້ນໃຫ້ແໜ້ນເຂົ້າ ໃຫ້ຟິດ ໃຫ້ເຟີມກ່ອນເກົ່າ. ອັນທີສີ່ SP ໄປຊ່ອຍບຳລຸງຜິວພັນຂອງທ່ານບໍ່ໃຫ້ແຫ້ວແຫ້ງ ໃຫ້ເຄັ່ງຕຶງ ແລະກະງາມຂາວໃສນຳຕື່ມອີກເນາະ. ອັນທີຫ້າ ດີຢ້ຽມເລີຍເນາະ SP ສາມາດໄປຊ່ອຍໃນເລື່ອງຂອງລະບົບຂັບຖ່າຍຂອງທ່ານນຳ. ຜູ້ໃດທີ່ວ່າບໍ່ເຄີຍກິນອາຫານເສີມທີ່ຈະລ້າງລຳໄສ້ຈັກເທື່ອ ດີທັອກລຳໄສ້ຈັກເທື່ອ SP ຈັດການໃຫ້ເລີຍເນາະ ໃນກ່ອງດຽວຄົບໝົດ ວ່າຈັ່ງຊີ້ຊະເນາະ. ຢ່າລືມກໍແລ້ວກັນ ຜູ້ໃດທີ່ວ່າສົນໃຈຢາກໃຫ້ SP ໄປຊ່ອຍ ກໍສາມາດທີ່ຈະຕິດຕໍ່ຫາເຮົາໄດ້ທີ່ 030-945-535 WhatsApp ທີ່ 59666866 ເນາະ. ມື້ນີ້ ກ່ອນທີ່ພວກເຮົາຈະໄປເລີ່ມຕົ້ນໃນການແຂ່ງຂັນເດືອນ 7 ເນາະ ໃນປະຈຳອາທິດຂອງເດືອນ 7 ເນາະ ເມກະລາຂໍອັບເດດກ່ຽວກັບການແຂ່ງຂັນຢູ່ໃນອາທິດແລ້ວນີ້ເນາະ ເປັນອາທິດທີ່ເຂັ້ມຂຸ້ນເລີຍ ເພາະວ່າເປັນອາທິດແຊ້ມຊົນແຊ້ມ. ພວກເຮົາເອົາຜູ້ທີ່ວ່າຊະນະໃນແຕ່ລະອາທິດຂອງເດືອນ 6 ມາແຂ່ງຂັນກັນເນາະ ເຊິ່ງວ່າມີນ້ອງທຳ ອິນທະວົງ ຢູ່ໃນ A1 ເນາະ ແລ້ວກະມີນ້ອງປູນາ A2 ມີນ້ອງນິກ ສຸສາຄອນເນາະ A3 ແລະກະນ້ອງບິກ A4 ເນາະ. ແລ້ວຜູ້ທີ່ວ່າໄດ້ຮັບຄະແນນໂຫວດ ຫຼືວ່າຄະແນນແຊສູງສຸດເນາະ ແມ່ນນ້ອງບິກເນາະ A4 ນັ້ນເອງເນາະ ຈາກນະຄອນຫຼວງວຽງຈັນ ເຊິ່ງວ່າເພິ່ນໄດ້ຄະແນນສູງເຖິງ 227 ແຊ ເຊິ່ງວ່າເອົາຊະນະນ້ອງນິກກີ້ໄປພຽງແຕ່ 14 ແຊເທົ່ານັ້ນເອງເນາະ ເພາະວ່ານ້ອງນິກກີ້ກະໄດ້ຄະແນນແຊສູສີກັນເລີຍເນາະ 213 ແຊເນາະ. ຖືວ່າເປັນກຳລັງແຮງໃຈໃຫ້ນ້ອງໆທີ່ວ່າຕົກຮອບໄປກໍແລ້ວກັນ ເພາະວ່າເມກຍັງເປີດໂອກາດໃຫ້ຢູ່ເດີ. ຖືວ່າຮອບນີ້ເປັນຮອບທີ່ເປັນບົດຮຽນໃຫ້ກັບນ້ອງໆທີ່ວ່າສົ່ງຄລິບອອກມາເນາະ. ນ້ອງໆຍັງມີໂອກາດຢູ່ເນາະ ບໍ່ວ່າຈະເປັນນ້ອງທຳ ອິນທະວົງ, ນ້ອງປູນາ ເຄືອຄຳ ຫຼືວ່ານ້ອງນິກກີ້ເນາະ ສາມາດທີ່ຈະອັດຄລິບແລະສົ່ງມາຮ່ວມກັບໂຄງການເອື້ອຍເມກໄດ້ໃໝ່ເນາະ. ຖືວ່າເປັນບົດຮຽນໄວ້ ແລະເຮົາອັດຄລິບທີ່ດີກວ່ານີ້ ເດັ່ນກວ່ານີ້ ເດັດກວ່ານີ້ ສົ່ງເຂົ້າມາຮ່ວມເນາະ ມີໂອກາດເດືອນຕໍ່ໆໄປແນ່ນອນເນາະ. ແລ້ວກໍສ່ວນນ້ອງບິກເນາະ ກະໄດ້ເຂົ້າໄປສູ່ຮອບຖ້າລຸ້ນໃນຮອບຮອງຊະນະເລີດຕໍ່ໄປເນາະ ຢູ່ໃນທ້າຍປີເນາະ. ອັນນີ້ຂໍສະແດງຄວາມຍິນດີນຳເນາະ ແລ້ວກະໄດ້ຮັບເງິນລາງວັນໄປ 500,000 ກີບແລ້ວເນາະ ຮຽບຮ້ອຍກັນແລ້ວເນາະ. ບາດນີ້ພວກເຮົາມາເລີ່ມກັນເລີຍ. ເອົາ ກ່ອນຊິເລີ່ມ ເວົ້າອີກເທື່ອໜຶ່ງເນາະ ຜູ້ໃດທີ່ວ່າຕ້ອງການຢາກຈະຮ່ວມກັບໂຄງການຄລິບຮອດໂຄເວີເພງຮິດນີ້ໄດ້ຄືກັນ ພຽງແຕ່ທ່ານນັ້ນອັດຄລິບຂອງທ່ານຄວາມຍາວບໍ່ເກີນ 2 ນາທີເນາະ. ເພງທີ່ຈະເອົາມາໂຄເວີຕ້ອງເປັນເພງລາວເທົ່ານັ້ນ. ສາມ ຫ້າມນຸ່ງເຄື່ອງໂປ້ອະນາຈານ, ສີ່ ຫ້າມເຕັ້ນອະນາຈານ ແບບເຕັ້ນບໍ່ເຂົ້າຕາຜູ້ໃຫຍ່ຫັ້ນນະເນາະ. ແລ້ວກະຫ້າ ຜູ້ທີ່ຈະສົ່ງຄລິບເຂົ້າຮ່ວມໂຄງການນີ້ ຕ້ອງບໍ່ເຄີຍອັດແຜ່ນສຽງມາກ່ອນເນາະ ເພາະວ່າໂຄງການນີ້ພວກເຮົາເປີດໂອກາດໃຫ້ກັບຜູ້ທີ່ວ່າມັກຮັກໃນສຽງເພງເນາະ ເພາະວ່າລາງວັນຂອງທ່ານທີ່ຈະໄດ້ນັ້ນແມ່ນລາງວັນຊະນະເລີດເນາະ ແມ່ນເງິນສົດ 5 ລ້ານກີບເນາະ. ນອກຈາກເງິນສົດ 5 ລ້ານກີບແລ້ວ ທ່ານນັ້ນຈະມີໂອກາດ ຫຼືວ່າຈະໄດ້ອັດ ເນາະ ຊິງເກິນເປັນຂອງຕົນເອງ ຖືວ່າເປັນຄວາມຝັນອັນສູງສຸດຂອງຜູ້ທີ່ວ່າມັກຮັກໃນການຮ້ອງເພງແລ້ວເນາະ. ແລ້ວຢ່າລືມ ຜູ້ໃດທີ່ວ່າຕ້ອງການຢາກຈະຮ່ວມໂຄງການນີ້ ຫຼືວ່າຢາກຈະຕິດຕາມໃຫ້ຄະແນນ ກໍສາມາດທີ່ຈະຕິດຕາມຢູ່ທີ່ເຟສບຸກຂອງເມຂະລາ ສະບາພອນ ໄດ້ເລີຍເນາະ ກົດຕິດຕາມໄດ້ເລີຍເນາະ ທຸກຮອບເນາະ ທ່ານສາມາດໃຫ້ຄະແນນໄດ້ເນາະ. ວິທີໃຫ້ຄະແນນງ່າຍໆ ພຽງແຕ່ແຊຄລິບນີ້ໄປເນາະ ແລ້ວໃສ່ໝາຍເລກວ່າຈະໃຫ້ໝາຍເລກໃດ ໃຫ້ເອ້ໃດເນາະ ແລ້ວກໍແຄປໜ້າຈໍທີ່ແຊໄປ ໂພສລົງທີ່ກ້ອງຄອມເມັນ ເທົ່ານີ້ເນາະ ໜຶ່ງແຊ ໜຶ່ງເຟສ ໜຶ່ງຄະແນນ ໃຫ້ກັບຜູ້ເຂົ້າແຂ່ງຂັນໄດ້ເຂົ້າໄປສູ່ຮອບຕໍ່ໄປເນາະ. ເຮົາມາເລີ່ມເປີດກັນເລີຍເນາະ ເປີດການແຂ່ງຂັນຢູ່ໃນຮອບອາທິດຂອງເດືອນ 7 ເນາະ. ອາທິດນີ້ເນາະ ຖືວ່າເປັນແບບວ່າເລີ່ມຕົ້ນເດືອນ 7 ແບບເຮຮາປາຕີ້ເນາະ. ຜູ້ເຂົ້າແຂ່ງຂັນຢູ່ໃນອາທິດນີ້ເປັນເດັກນ້ອຍເນາະ ຢູ່ໃນອະນຸບານ ອາຍຸພຽງແຕ່ 4 ປີເທົ່ານັ້ນເນາະ. ນ້ອງນີ້ແບບສຽງນີ້ແບບວ່າ ຢາກຈະບອກເລີຍວ່າ ສຽງນີ້ອາດຈະບໍ່ສູ້ຜູ້ໃຫຍ່ ແຕ່ລີລານີ້ເດັດແນ່ນອນເນາະ ເພາະວ່າເພິ່ນມີລີລາເດັດແບບວ່າເປັນສະໄຕຂອງຄົນໃນລຸ້ນນັ້ນ ວ່າຈັ່ງຊີ້ຊະເນາະ. A1 ເນາະ ກັບນ້ອງຄົນນີ້ເລີຍເນາະ ອາຍຸພຽງແຕ່ 4 ປີເທົ່ານັ້ນເນາະ. ນ້ອງເພິ່ນມາໃນຜົນງານເພງຄູ່ເນາະ ຜົນງານເພງສູ້ຄົນເກົ່າບໍ່ໄດ້ເນາະ. ເພິ່ນສາມາດຮ້ອງເພງຄູ່ໄດ້ດ້ວຍຕົນເອງຄົນດຽວເລີຍເນາະ ກັບນ້ອງຟູຈິ ອາຍຸ 4 ປີເນາະ ຈາກເມືອງຈຳພອນ ແຂວງສະຫວັນນະເຂດເນາະ. ແລ້ວກໍຕິດຕາມມາດ້ວຍສາວຄົນນີ້ເລີຍເນາະ ສຽງຫວານສະທ້ານໃຈຂອງຫຼາຍໆຄົນເລີຍ ເມຂະລາເຊື່ອແນ່ນອນເນາະ ເພາະວ່າສຽງເພິ່ນນີ້ນະ ເມຂະລາຈັບໃຈກັນເລີຍເນາະ. ເພິ່ນມາໃນຜົນງານເພງເກົ່າໆເນາະ ຜົນງານເພງຄິດຮອດຊູ້ ຜູ້ເປັນດວງໃຈຂອງເອື້ອຍວັນ ວິສາ ໂພທິລາດເນາະ. ນ້ອງຄົນນີ້ມີຊື່ວ່ານ້ອງລຽນໄຊ ບຸນເຍືອເນາະ ຈາກເມືອງຄຳເກີດ ແຂວງບໍລິຄຳໄຊເນາະ. ສອງຄລິບນີ້ຈະເດັດຈະຮອດສ່ຳໃດເນາະ ສາມາດໄປຊົມພ້ອມໆກັນເລີຍເຈົ້າ. ມີຄວາມສຸກຢູ່ບໍ່ໂນອ້າຍ? ຫາກຄົນມີເງິນຫຼາຍ ອ້າຍມີສຸກບໍ່? ທັກທາຍແບບເຂີນໆ ບັງເອີນໄດ້ພໍ້ ມີຄວາມສຸກຢູ່ບໍ່ ນ້ອງຂໍຖາມແດ່. ບໍ່ມີຄວາມສຸກເລີຍເດ້ນ້ອງຫຼ້າ ທຸກເວລາຫົວມາແຕ່ເຈົ້າອອກແທ້ ຊອກຫາທາງອອກ ແລະບອກທາງແກ້ ມາຄິດຊ່ອຍອ້າຍແດ່ ບອກທາງແກ້ໄຂ ທາງອອກທີ່ດີ ມັນກໍຄືວິທີປ່ອຍວາງ ຂໍເວົ້າດັງໆ ຄວາມບໍ່ໄດ້ຄິດຮອດເຈົ້າຫຼາຍ 10 ຂາໜ້າ ມັນຍັງສູ້ຂາຫຼັງບໍ່ໄດ້. ອ້າຍມີເມຍແລ້ວ ຊິໃຫ້ນ້ອງເຮັດແນວໃດ? ເປັນເມຍນ້ອຍກໍເປັນບໍ່ໄດ້ ມັນຜິດຮີດຄອງປະເພນີ. ເວົ້າສ່ຳນີ້ກໍພໍເນາະແຟນເກົ່າ ຫຼາຍຄົນແນມເບິ່ງເຮົາແລ້ວມັນບໍ່ດີ. ຢ້ານເຮົາຄິດລັດໆວ່ານັດກັນອີ່ຫຼີ ແຕ່ຄວາມຈິງມື້ນີ້ພົບກັນດ້ວຍຄວາມບັງເອີນ ອົດຈາກຂໍຍ້ອງເຂີນໆ ເວົ້າອີ່ຫຍັງນໍ ມາສູ້ເພິ່ນຄົນເກົ່າບໍ່ໄດ້ດອກນາ. ໂອ້ຍ ຈັ່ງແມ່ນປາກຫວານແທ້ນໍ. ດອກຈິກລຳບານ ດອກຈານບານທົ່ວ ທ້ອງຟ້າສະຫຼົວ ໝອກກົວຮັບຮຸ່ງອາລຸນ ສຸລີຍອດແສງ ທຸກແຫ່ງໄດ້ຮັບອາຍອຸ່ນ ຈິດໃຈນ້ອງນີ້ຍັງວາຍວຸ່ນ ເພາະສູນສິ້ນຮັກອັບເສົ້າ. ດອກຄູນກໍເຫຼືອງຕໍ່ເຟືອງຫ່ຽວແຫ້ງ ເດືອນຫ້າໜ້າແລ້ງ ດິນແຫ້ງຍ້ອນແດດແຜດເຜົາ ດັ່ງເຂົາຄອຍຝົນ ໜ້າໝົນທີ່ລໍຄອຍຂ່າວ ແດດຮ້ອນຍັງມີຍາມເຊົ້າ ແຕ່ຮ້ອນອົບເຊົາປວດຮ້າວຫຼືດີ. ງາມດອກຜາງແດງ ບານເມື່ອຍາມເດືອນຫ້າ ອ້າຍເຄີຍສັນຍາ ບອກວ່າຫາກບໍ່ໄດ້ນີ້ ຈະມາສູ່ຂໍ ນ້ອງລໍມາຫຼາຍເດືອນປີ ຟ້າຮ້ອງກ້ອງປັດຕະພີ ນ້ອງມີຕຳຂ້ອຍນ້ອຍໃຈ. ດອກຮັກລອນລາຈຳປາລາຕົ້ນ ລົມບໍ່ມີຝົນ ລົມແລ້ງພັດເປົ່າກາຍໄປ ດວງຈິດເສົ້າໝອງ ນ້ອງຄອຍດ້ວຍຄວາມໝອງໄໝ້ ຄອຍຍອດຊູຜູ້ເປັນດວງໃຈ ແລ້ວອີກເມື່ອໃດ ອ້າຍຈະກັບມາ. ສະກົດທຸກອົງສາ ສະຫງ່າທຸກກິລິຍາ SP Slim Perfect ຜະລິດຕະພັນອາຫານເສີມຂັບໄລ່ໄຂມັນ SP ສິ່ງດີໆທີ່ມີໄວ້ເພື່ອແບ່ງປັນ. ໂທສອບຖາມໄດ້ທີ່ເບີ 0309999535 WhatsApp 02059666866 ນຳເຂົ້າ ແລະ ຈັດຈຳໜ່າຍໂດຍ ບໍລິສັດເມກຂະລາຂາອອກຂາເຂົ້າ ພຽງຜູ້ດຽວທົ່ວປະເທດ. ພິເສດ ຈັດສົ່ງຟຣີທົ່ວປະເທດ. ຜ່ານໄປແລ້ວເນາະ ສອງຄລິບເນາະ ຊິຮອດສ່ຳໃດ A1 ກັບ A2 ເນາະ ບໍ່ວ່າຈະເປັນສາວສຽງຫວານສະທ້ານຫົວໃຈເນາະ A2 ຫຼືວ່າຈະເປັນ A1 ນ້ອງຟູຈິເນາະ ໜຸ່ມນ້ອຍສຽງໃສເນາະ ມາແບບລີລາແບບເປັນເອກະລັກຂອງຕົນເອງເນາະ. ຜູ້ໃດທີ່ວ່າຢາກຈະໃຫ້ກຳລັງໃຈກັບຄລິບໃດເນາະ ຄລິບໃດຈະເຂົ້າໄປສູ່ຮອບຕໍ່ໄປ ສາມາດທີ່ຈະໃຫ້ກຳລັງໃຈກັນໄດ້ ພຽງແຕ່ທ່ານນັ້ນແຊຄລິບນີ້ໄປເນາະ ແລ້ວໃສ່ລະຫັດວ່າ A ໃດ A1 ຫຼື A2 ແຄປໜ້າຈໍທີ່ແຊໄປ ແລ້ວໂພສລົງກ້ອງຄອມເມັນເທົ່ານີ້ ກໍເປັນຄະແນນໃຫ້ກັບຜູ້ເຂົ້າແຂ່ງຂັນແລ້ວ. ແຕ່ຢ່າຟ້າວເທື່ອເນາະ ຢ່າຟ້າວເທື່ອເນາະ ກ່ອນທີ່ທ່ານນັ້ນຈະແຊໄປເນາະ ຕ້ອງເບິ່ງໃຫ້ຈົບກ່ອນ ຍັງເຫຼືອອີກສາມຄລິບໃນການແຂ່ງຂັນໃນອາທິດນີ້ເນາະ. ເຮົາໄປເລີ່ມກັນເລີຍເນາະ ເຮົາໄປເລີ່ມກັນເລີຍເນາະ ກັບ A3 ເນາະ A3 ເນາະ ເປັນຄລິບຈາກບ່າວໜ້າໃສຫົວໃຈຊື່ເນາະ ເພິ່ນມາໃນຜົນງານເພງຄອຍນ້ອງທີ່ອຸດົມໄຊເນາະ ຂອງທາງອາກິດາວເພັດໜູຫ່ວງເນາະ ເຊິ່ງວ່ານ້ອງຄົນນີ້ມີຊື່ວ່າໜຸ່ມເພັດສະໝອນແວວມະນີເນາະ ແລ້ວກໍຕິດຕາມໄປດ້ວຍສາວໜ້າຕາຊື່ໃນຜົນງານເພງສາວພັນໄຊຂອງນ້ອງແສງ ນ້ອງຄົນນີ້ມີຊື່ວ່ານ້ອງເບດວງຕາເວັນ ແລ້ວກໍປິດທ້າຍອາທິດນີ້ດ້ວຍ A5 ເນາະ ກັບໜຸ່ມສຽງທີ່ມີເອກະລັກ ສຽງທີ່ຊົງພະລັງທີ່ສຸດເລີຍເນາະ ເພິ່ນມາໃນຜົນງານເພງຮັກພໍ່ຂອງເປັດປະກາຍເພັດເນາະ ເຊິ່ງວ່ານ້ອງຄົນນີ້ມີຊື່ວ່າໜຸ່ມໜູສະໜິດ ພອນສະຫງຽມເນາະ ນ້ອງຄົນນີ້ມາຈາກແຂວງຊຽງຂວາງເນາະ ຈາກເມືອງຄຳ ແຂວງຊຽງຂວາງນັ້ນເອງເນາະ. ສາມຄລິບນີ້ຊິຮອດຊິຮິດສ່ຳໃດເນາະ ໄປຊົມພ້ອມໆກັນເລີຍເຈົ້າ. ຢືນຄອຍນ້ອງດ້ວຍຄວາມຫ່ວງໃຍ ສາວອຸດົມໄຊ ແຟນອ້າຍເຈົ້າໄປໄກຫ່າງ ປ່ອຍໃຫ້ອ້າຍເຫງົາ ຄອຍເຈົ້າດ້ວຍຄວາມອ້າງວ້າງ ກ່ອນໄປເຈົ້າໃຫ້ຄວາມຫວັງ ຄອຍນາງຈະຫວນຄືນມາ ຢືນຄອຍນ້ອງຢູ່ວັດພູທາ ສາຍລົມໂຊຍພາ ອ້າຍສັ່ນຈົນຫຼັ່ງນ້ຳຕາ ເຈົ້າໄປຢູ່ໃສ ມື້ໃດຈະຫວນຄືນມາ ນ້ອງລືມຄຳໝັ້ນສັນຍາ ຫຼືວ່ານ້ອງໄປມີໃໝ່ ບຸນບັ້ງໄຟເຫງົາຫຼາຍ ບໍ່ມີເຈົ້າຄຽງ ນ້ອງຢູ່ໃນວຽງ ຫຼືຢູ່ສະຫວັນແດນໃຕ້ ແດນດິນຖິ່ນເໜືອ ນ້ອງເບື່ອໄປແລ້ວຫຼືໃດ ເບື່ອຄົນຈົນໆຄືອ້າຍ ຈຶ່ງໄປມີໃໝ່ມາຄຽງ ຂໍວອນໄຫວ້ພະເຈົ້າສິງຄຳ ຊ່ວຍດົນນຳຄຳ ຕາດຳຄືນບ້ານເຖີດນ້ອງ ຖຽງນາຫຼັງເກົ່າ ຄອຍເຈົ້າດ້ວຍຄວາມໝົ່ນໝອງ ທຸກວັນອ້າຍຕັ້ງຕາຄອຍ ຄອຍນ້ອງຄືນອຸດົມໄຊ. ສາວພັນໄຊ ຫ້ອງຫົວໃຈໂດດດ່ຽວ ບໍ່ມີຊາຍໃດຫຼຽວ ພຽງມາທ່ຽວແລ້ວກໍຫາຍໄປ. ສາວໆ ມີຄ່າໃຜນໍຈະມາສົນໃຈ ບ່າວບ້ານໄກ ບ້ານໄກ ທີ່ຮັກຈາກໃຈບໍ່ມີຈັກຄົນ. ບ່າວທາດເມືອງ ໜ້າສະກ້າງ ໜ້າຫຼິວ ພຽງແຕ່ເພິ່ນຫຍິກຄິ້ວ ຫົວໃຈມີສຸກຫາກບໍ່ດົນ. ນ້ອງບົວນາວຽງ ຄູນຄຳບອກຮັກຕັ້ງແຕ່ດົນ ແຕ່ບໍ່ເຫັນໃຜສົນ ນີ້ແຫຼະໃຈຄົນທີ່ຮັກບໍ່ຈິງ. ພາສິດເຂົາວ່າ ຢ່າເຊື່ອຄຳພໍ່ຄ້າ ຢ່າເຊື່ອດິນຟ້າເມືອງຊ້ຳ ບາງຄັ້ງຊ້ຳຖືກເປັນຈິງ. ບາງຄັ້ງບາງຄາວ ຄຳເຂົາເວົ້າບໍ່ແມ່ນຄວາມຈິງ ແຕ່ນ້ອງເປັນຜູ້ຍິງ ເຮັດຈັ່ງໃດຊິຖືກໃຈອ້າຍໄດ້? ສາວພັນໄຊ ຫ້ອງຫົວໃຈຍັງວ່າງ ນ້ອງກຳລັງເປີດທາງ ໃຫ້ຊາຍໄດ້ວ່າງຈັບຈອງໃຈ. ມາເດີເດີອ້າຍ ມາຈັບຈອງແມ່ຂ້າໄປ ຫາກໄດ້ນ້ອງເປັນໃຜ ທາງຂຶ້ນກໍໄດ້ ກຳໄລກໍງາມ. ຄຳວ່າພໍ່ ບໍ່ອາດປຽບໄດ້ກັບຄຳໃດ ຄຳນີ້ຍິ່ງໃຫຍ່ ຄວາມໝາຍເກີນຈະບັນຍາຍ ເປັນຄຳເວົ້າສັ້ນໆ ແຕ່ມີຄວາມໝາຍຈາກໃຈ ສື່ຄວາມໝາຍ ເປັນຕົວແທນຂອງຄວາມເມດຕາ ຮ້ອຍດວງໃຈ ຮ່ວມກັນໃຫ້ຄວາມປານີ ສັ່ງສອນລູກນີ້ ໃຫ້ເປັນຄົນດີຂອງສັງຄົມ ມີຈິດໃຈເມດຕາ ໝັ່ນສຶກສາສິນທຳ ຈະລິຍະທຳ ແລ້ວທຳແຕ່ຄຸນງາມຄວາມດີ. ແຕ່ແລ້ວກໍເຖິງວັນ ວັນທີ່ພໍ່ນັ້ນຕ້ອງຈາກໄປ ນ້ອມສົ່ງດ້ວຍໃຈ ໃຫ້ພໍ່ໄປສູ່ສະຫວັນ ກ່ອນທີ່ພໍ່ຈະຈາກລາ ພໍ່ຍັງຢ້ຳເປັນຄັ້ງສຸດທ້າຍ ກ່ອນຈະຈາກໄປ ໃຫ້ເຈົ້າເຮັດດີທຳດີ. ຄຸນຂອງພໍ່ນັ້ນປຽບດັ່ງພູເຂົາກາ ຄຸນຂອງມານດາປຽບເໝືອນດັ່ງຟ້າກັບດິນ ພະຄຸນລົ້ນພົ້ນຍິ່ງໃຫຍ່ ບໍ່ອາດທົດແທນໝົດສິ້ນ ຊາດໜ້າມີຈິງ ຂໍເປັນລູກພໍ່ຕະຫຼອດໄປ. ສະກົດທຸກອົງສາ ສະຫງ່າທຸກກິລິຍາ SP Slim Perfect ຜະລິດຕະພັນອາຫານເສີມ ຂັບໄລ່ໄຂມັນ SP. ສິ່ງດີໆທີ່ມີໄວ້ເພື່ອແບ່ງປັນ. ໂທສອບຖາມໄດ້ທີ່ເບີ 0309999535 ວັອດແອັບ 02059666866. ນຳເຂົ້າ ແລະ ຈັດຈຳໜ່າຍໂດຍ ບໍລິສັດເມກຂະລາຂາອອກຂາເຂົ້າ ພຽງຜູ້ດຽວທົ່ວປະເທດ. ພິເສດ ຈັດສົ່ງຟຣີທົ່ວປະເທດ. ແລ້ວກໍຜ່ານພົ້ນກັນໄປຫ້າຄລິບໃນອາທິດນີ້ເນາະ, ຮອບອາທິດຂອງເດືອນ 7 ເນາະ, ຮອບອາທິດທີ 1 ຂອງເດືອນ 7 ເນາະ. ມັກຄລິບໃດເນາະ, ມັກ A1 A2 A3 A4 A5 ສາມາດໃຫ້ຄະແນນກັນໄດ້ງ່າຍໆເນາະ. ກະຕິກາພຽງແຕ່ແຊຄລິບນີ້ໄປເນາະ ແລ້ວຂຽນໃສ່ວ່າໃຫ້ A ໃດ ໃຫ້ພຽງແຕ່ A ດຽວເທົ່ານັ້ນເນາະ, ແລ້ວກໍແຄປໜ້າຈໍທີ່ແຊໄປ ໂພສລົງກ້ອງຄອມເມັນເທົ່ານີ້ເນາະ. ໜຶ່ງແຊຄືໜຶ່ງແຮງໃຈ ໜຶ່ງຄະແນນໃຫ້ກັບຜູ້ເຂົ້າແຂ່ງຂັນຄລິບຮອດໂຄເວີເພງຮິດ, ແຕ່ວ່າໜຶ່ງໄລຄືໜຶ່ງກຳລັງໃຈໃຫ້ກັບໂຄງການຄລິບຮອດໂຄເວີເພງຮິດຂອງພວກເຮົາ. ຜູ້ໃດທີ່ວ່າສົນໃຈຢາກຈະຮ່ວມໂຄງການນີ້ ຢາກຈະຮ່ວມແຂ່ງຂັນກັບໂຄງການນີ້ ຍັງຮັບຕໍ່ໆໄປເດີ, ພວກເຮົາຈະຮັບຕໍ່ໆໄປເລີຍເນາະ. ພຽງແຕ່ທ່ານນັ້ນອັດຄລິບຄວາມຍາວບໍ່ເກີນ 2 ນາທີ, ຄລິບທີ່ທ່ານນັ້ນຈະໂຄເວີຕ້ອງແມ່ນເພງລາວເທົ່ານັ້ນ ແລະກະຫ້າມແຕ່ງໂຕໂປ້ ຫ້າມເຕັ້ນອະນາຈານ. ຜູ້ທີ່ວ່າຈະສົ່ງຄລິບເຂົ້າຮ່ວມໂຄງການນີ້ ຕ້ອງບໍ່ເຄີຍອັດແຜ່ນສຽງມາກ່ອນເທົ່ານີ້ເນາະ, ແລ້ວກະສົ່ງມາທີ່ທາງເຟສບຸກຂອງເມຂະລາ ສະບາພອນ ໄດ້ເລີຍເນາະ. ແລ້ວກະຢ່າລືມກົດຕິດຕາມທີ່ເຟສບຸກຂອງເມຂະລາເດີ ເພື່ອທີ່ຈະເບິ່ງຜົນການແຂ່ງຂັນໃນແຕ່ລະຮອບ ແລ້ວກະໃຫ້ກຳລັງໃຈກັນໄປເນາະ. ໂຄງການດີໆຈັ່ງຊີ້ຈາກນີ້ເລີຍເນາະ, ອາຫານເສີມຂັບໄລ່ໄຂມັນ SP. SP ສາມາດທີ່ຈະຄວບຄຸມນ້ຳໜັກຂອງທ່ານໃຫ້ຄົງທີ່ໄດ້ ພຽງແຕ່ກິນ SP ກ່ອນອາຫານຄາບໜັກໆເທົ່ານັ້ນ ເມັດດຽວກະຈົບຄົບຢູ່ໃນຫັ້ນເນາະ. ຫຼືວ່າຜູ້ໃດທີ່ວ່າມີນ້ຳໜັກເກີນ ຢາກຫຼຸດນ້ຳໜັກ ພຽງແຕ່ກິນ SP ຕິດຕໍ່ກັນທຸກມື້ ມື້ລະເມັດ ອອກກຳລັງກາຍຄວບຄູ່ ເທົ່ານີ້ກໍຈະມີຫຸ່ນຟິດເຟີມກັນແລ້ວເນາະ, ໜ້າຕາດີ ຮູບຮ່າງດີເນາະ. ອັນນີ້ແຫຼະຄືຄວາມຝັນຂອງແມ່ຍິງ ວ່າຈັ່ງຊີ້ຊະເນາະ. ຢ່າລືມກັນແລ້ວກັນເນາະ ທີ່ໂທມາຫາພວກເຮົາໄດ້ເລີຍທີ່ 030945535 ຫຼືວ່າວັອດແອັບທີ່ 59666866 ເນາະ. ຢ່າລືມກັນແລ້ວກັນເນາະ. ແລ້ວຢ່າລືມຕິດຕາມເບິ່ງຢູ່ໃນທ້າຍຄລິບເນາະ ວ່າອາທິດໜ້າເນາະ ອາທິດທີ 2 ຂອງເດືອນ 7 ຈະມີຄລິບໃດແດ່ລົງເຂົ້າແຂ່ງຂັນເນາະ. ຖ້າຕິດຕາມໃຫ້ກຳລັງໃຈ ແລະ ຕິດຕາມເບິ່ງວ່າຄລິບຕົວເອງ ຜູ້ໃດທີ່ວ່າສົ່ງຄລິບເຂົ້າມາຮ່ວມໂຄງການນີ້ ຄລິບຕົວເອງນັ້ນຈະອອກໃນອາທິດໃດ ຢ່າລືມກັນແລ້ວກັນເນາະ. ສຳລັບອາທິດນີ້ເມຂະລາຂໍໄປກ່ອນ ບາຍບາຍ. ຢ່າລືມກົດຕິດຕາມເດີ ບາຍບາຍ. ອ້າຍບໍ່ຢາກຟັງດອກນ້ອງແກ້ວຕາ ອ້າຍຢາກໃຫ້ນ້ອງຮູ້ວ່າ ອ້າຍຮັກແກ້ວຕາກວ່າຊີວິດອ້າຍ. ອອກຈາກບ້ານນາມີປະລິນຍາ ຄືຄວາມອົດທົນ ເຖິງຈະຍາກຂັດສົນ ລູກຈະອົດທົນເພື່ອຄົນທາງບ້ານ. ກໍກິນນຳກັນ ຄືຄວາມຮັກເປັນສິ່ງສຳຄັນ ຊິໄປໃສກັນບອກລາກັນກ່ອນ ເພາະຊີວິດດີ ຈົ່ງ ຈຳເຈົ້າລວກຜັກກໍກິນນຳກັນ ຖືຄວາມຮັກເປັນສິ່ງສຳຄັນ ຊິໄປໃສນັ້ນບອກລາ. ຍັງມີແສງຕາເວັນ ຄວາມໜາວເຢັນປົກຄຸມໄປດ້ວຍໝອກ. ສະກົດທຸກອົງສາ ສະຫງ່າທຸກກິລິຍາ SP Slim Perfect ຜະລິດຕະພັນອາຫານເສີມຂັບໄລ່ໄຂມັນ SP. ສິ່ງດີໆທີ່ມີໄວ້ເພື່ອແບ່ງປັນ. ໂທສອບຖາມໄດ້ທີ່ເບີ 030-9999-535 ວັອດແອັບ 020-5966-6866. ນຳເຂົ້າ ແລະ ຈັດຈຳໜ່າຍໂດຍ ບໍລິສັດເມກຂະລາຂາອອກຂາເຂົ້າ ພຽງຜູ້ດຽວທົ່ວປະເທດ. ພິເສດ ຈັດສົ່ງຟຣີທົ່ວປະເທດ.